ຳລັງຍ່າງຕອກແຕກ ຕອກແຕກ ຕອກແຕກມາ. ບໍ່ໄດ້ປາບໍ່ມື້ນີ້? ໄດ້ຫຍັງເກາະ? ໄດ້ຊີ້ນ. ໂດຍ ເພາະວ່າຕອນທ່ຽງນີ້ຊື້ເຂົ້າກ່ອງມາກິນ ແລ້ວບັດນີ້ຍັງເຫຼືອໃຫ້ນ້ອງໜ້ອຍໜຶ່ງ ເຫຼືອໃຫ້ນ້ອງກິນໜ້ອຍໜຶ່ງ ກິນໜ້ອຍໜຶ່ງ. ເຈົ້າຊື້ເຂົ້າກ່ອງ? ໂດຍ ຫົວໜ້າເປັນຄົນຊື້ໃຫ້. ຫົວໜ້າຊື້ເຂົ້າກ່ອງ ແລະ ອໍ ອັນນີ້ໜ້າຈະເປັນເຂົ້າຜັດກະເພົາອັນນີ້ ແລະເຈົ້າເຫຼືອກັບມາ ເອົາມາເຮັດຫຍັງອັນນີ້? ປັນໃຫ້ນ້ອງກິນນຳ. ເອົາມາໃຫ້ນ້ອງກິນນຳ ຫົວໜ້າຊື້ໃຫ້. ໂດຍ ຍັງເຫຼືອມາໃຫ້ນ້ອງຢູ່ ກິນບໍ່ເບິດຊ້ຳ. ເຈົ້າກິນອີ່ມຢູ່ບໍ່ລະ? ອີ່ມຢູ່. ກຳລັງເລີກແຕ່ງງານ. ນ້າບ່າວເຫັນເຈົ້າຊ້ອນລົດໃຜມາ? ລົດຂອງອ້າຍຫວຽດ. ອ້າຍຫວຽດ. ອ້າຍຫວຽດ ລາວຢູ່ເຮືອນຂ້າງຫຼັງ. ເພິ່ນໄປເຮັດງານໝ່ອງດຽວກັບເຈົ້າ. ໂດຍ ເປັນພີ່ນ້ອງກັນ? ບໍ່ແມ່ນ ເປັນຄົນບ້ານດຽວກັນ ແລ້ວມາຂໍມານຳລາວ ເພາະວ່າ ຂໍມານຳລາວ. ອ້າຍເຫັນບ່າວຊຽງໄປຢ້ຽມເຈົ້າຢູ່ຮ້ານແມ່ນບໍ່? ໂດຍ ແລະອ້າຍຜູ້ຊາຍນີ້ບໍ່ທີ່ເຮັດງານນຳກັນ ຄົນໃນບ້ານດຽວກັນ. ຂໍໂທດ ເຈົ້າໜີບໄມກ່ອນ. ພໍດີບ່າວລີກຳລັງມາຫານ້ອງປັອບເພິ່ນ ພີ່ນ້ອງ ແລ້ວເພິ່ນກຳລັງເລີກແຕ່ງງານ ກຳລັງເລີກແຕ່ງງານພໍດີເນາະ. ສະບາຍດີຕອນແລງເດີນ້ອງເດີ. ໂດຍ ສະບາຍດີອ້າຍ. ອັນນ້ຳໃຜເອົາໃຫ້ອັນນີ້? ອັນນີ້ເປັນນ້ຳເຂົາຊື້ເປັນຕຸກຫັ້ນລະ ຍິນເອົາຕຸກນ້ອຍ ຍິນໃສ່ຕຸກນ້ອຍ. ໂອ້ ຕຸກໃຫຍ່ຫັ້ນລະກໍ ເຈົ້າເປີດແລ້ວກອກເອົາ. ໂດຍ ກອກມາກິນຊື່ໆ. ໂດຍ ແລະອາຫານແລງນີ້ໄດ້ອັນນີ້ ນີ້ມາຕ້ອນນ້ອງ. ໂດຍ ເຈົ້າຊິກິນຫຍັງຊະບັດນີ້? ຂ້ອຍກິນຫຍັງກໍໄດ້. ເຈົ້າກິນຫຍັງກໍໄດ້. ໂດຍ ແຕ່ວ່ານ້ອງຫັ້ນຍັງນ້ອຍ ຢ້ານລາວບໍ່ຢາກກິນ. ນ້ອງຄົນໃດ? ຜູ້ນີ້. ພໍດີມາເອົາໃຫ້ຫຳ ອັນນີ້ນ້ອງລາວ. ໂອເຄ ປາເບິດແລ້ວບໍ່ ປາວານນີ້ຊັ້ນນະ? ເບິດແລ້ວ. ເບິດແລ້ວ. ໂດຍ ພໍດີລາວຊື້ອັນນີ້ມາຝາກຢູ່ບ້ານ ບໍ່ຮູ້ວ່າບ້ານເຈົ້າເອີ້ນຫຍັງ. ຂອບໃຈອ້າຍ ເປັນເຂົ້າປຽກ. ພາສາລາວເທິງ ບໍ່ຮູ້ ເຂົາເອີ້ນເຂົ້າປຽກ. ເອີ້ນເຂົ້າປຽກຄືກັນ. ໄປ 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 ມາເຮືອນເຈົ້າກ່ອນ. ກຳລັງມາແຕ່ງງານເມື່ອຍໆ ພີ່ນ້ອງເອີຍ ເພາະວ່າບ່າວລີຮູ້ວ່ານ້ອງເພິ່ນມາເວລານີ້ ກໍເລີຍມາລັດຖ້າ ຫາມາແຕ່ເວັນກໍບໍ່ໄດ້ ປະມານ 5 ໂມງປາຍໆ ນີ້ແຫຼະນ້ອງເພິ່ນມາ. ໂດຍ ຖ້າມາເວັນກໍແມ່ນບໍ່ພໍ້ນະເນາະ. ໂດຍ ເຮັດງານວ່າຊັ້ນ ແຕ່ວ່າໝ່ອງເຮັດງານກໍເຫັນນ້າບ່າວເພິ່ນໄປຢ້ຽມແລ້ວ ບ່າວຊຽງ. ໂດຍ ຂຶ້ນເຮືອນຫຼັງໃດ? ເຮືອນຄົວບໍ່? ເຮືອນຄົວຫຼືບໍ່? ໂອເຄ ແລ້ວແຕ່ເຈົ້າ ແລ້ວແຕ່ເຈົ້າ ເຮືອນຄົວກໍໄດ້ເນາະ. ແລ້ວແຕ່ເຈົ້າສະດວກ. ໂດຍ ເຮືອນຄົວກໍດີ ເຮືອນຫຼັງໃດກໍໄດ້ນະ ຂໍແຄ່ມັນບໍ່ຫັກອີກ. ໂອເຄ ທັກທາຍສະບາຍດີຕອນແລງໆ ບ່າວລີມາແວະຫານ້ອງປັອບເນາະ ກໍມາຂຶ້ນເຮືອນຫຼັງນີ້ແຫຼະ ມາແວະຫາເພິ່ນກ່ອນ ເພາະວ່າເປັນເຄສນ້ອງ ເປັນເຄສນ້ອງຄົນໜຶ່ງ ກໍພີ່ນ້ອງໜ້າຈະພໍເລີ່ມຄຸ້ນໆຫູຄຸ້ນຕາແລ້ວແຫຼະ ນ້ອງປັອບເນາະ ອາຍຸ 20 ປີ ເປັນສາວກຳພ້າພໍ່ ພໍ່ຕາຍປະ ແລ້ວກໍມາຢູ່ກັບແມ່ ຢູ່ເຮືອນຫຼັງນີ້ແຫຼະ ນ້ອງເພິ່ນຢູ່ ອັນນີ້ເຮືອນຄົວວ່າຊັ້ນ ກໍຢູ່ກັບນ້ອງແດ່ ນ້ອງກໍຫຼາຍຄົນໄດ໋ ຍັງບໍ່ມີໂອກາດໄດ້ໃຫ້ເພິ່ນມາຕຸ້ມມາໂຮມກັນຈັກເທື່ອ ກໍຄຸຍແຕ່ກັບນ້ອງເພິ່ນນີ້ໄປກ່ອນວ່າຊັ້ນ ພີ່ນ້ອງໃຫ້ຄວາມສົນໃຈກັນຫຼາຍ ຕ້ອງຍອມຮັບໄດ້ວ່າຫຼາຍແຮງ ເພິ່ນໃຫ້ຄວາມສົນໃຈທາງນ້ອງປັອບເຮົານີ້ ເພິ່ນວ່າລໍຟັງຂ່າວດີຢູ່ເດີວ່າຊັ້ນເນາະ ລໍຟັງຂ່າວດີຈາກຊ່ອງບ່າວລີຢູ່. ເອົ້າ ກະພາວະນາໃຫ້ບຸນນ້ອງມີ ໃຫ້ບຸນຄ້ຳບຸນຊູ ບຸນຄ້ຳນຳຊູ ບຸນຄ້ຳນຳສົ່ງເນາະ. ໄປ ຂຶ້ນໄປຫານ້ອງເພິ່ນກ່ອນ ເປັນແນວໃດ ເຮັດງານ ເຮັດການເຮັດງານມື້ນີ້ ຂໍອະນຸຍາດບາດຄຳປຶບ ຂໍຢ່າງດຽວແຄ່ຢ່າຫັກແຄ່ນັ້ນແຫຼະ. ອຶບ ໂອ້ຍ ຕາຍໆໆ ເຮືອນເຈົ້ານີ້ເຮັດໃຫ້ອ້າຍພະວາພະວົງໄປເບິດເລີຍ. ອ້າຍບໍ່ ຕູເຈົ້າກໍບໍ່ໄດ້ເຜື່ອຄົນຕຸ້ຍຈັກດິ. ເຂົ້າໄດ້ຢູ່ບໍ່? ໄດ້ຢູ່. ບໍ່ກິນເຂົ້າກ່ອນບໍ່? ບໍ່ກິນເຂົ້າປຽກກ່ອນບໍ່? ຍັງບໍ່ທັນຢາກ ຍັງບໍ່ທັນຢາກປານໃດ. ແລ້ວແຕ່ ແລ້ວແຕ່ ບໍ່ເປັນຫຍັງ. ໃຫ້ກິນມາບໍ່ ຫຼືວ່າແນວໃດ? ກິນມາຕັ້ງແຕ່ຕອນບ່າຍນັ້ນແຫຼະ. ກິນແຕ່ບ່າຍພຸ້ນ. ໂດຍ ຕອນທ່ຽງ. ຕອນທ່ຽງກັບຕອນບ່າຍມັນບໍ່ຄືກັນເນາະ. ຈັ່ງວ່ານີ້ນະ ແຕ່ວ່າຄືກັນບໍ່ຊະ? ທ່ຽງກັບບ່າຍຄືກັນບໍ່? ບໍ່ຮູ້. ບໍ່ຄືຕິ? ບໍ່ຄືແບບໃດ? ຕອນບ່າຍປະມານຕອນ 11 ໂມງບໍ? ຕອນທ່ຽງມັນຊິທ່ຽງໜ້ອຍໜຶ່ງ ປະມານ 1 ໂມງບໍ ຫຼືວ່າ 2 ໂມງ ປະມານນັ້ນບໍ ຫຼືວ່າແນວໃດ? ບໍ່ແມ່ນແລ້ວ ບໍ່ແມ່ນລະ ມົ້ວລະ. ທ່ຽງພັດຊິວ່າບ່າຍໂມງ. ທ່ຽງກໍ 12 ໂມງ ເລກ 12 ບ່າຍກໍເລກ 1 ແຫຼະ ແຕ່ວ່າກໍແດດ. ອໍ ກໍແດດຮ້ອນຄືກັນ ເລື່ອງແດດນະ. ໂດຍ. ກໍໄດ້ອ້າຍປັບສົມດຸນຂອງກ້ອງກ່ອນ ຊິສູງໆ ໂພດ. ໄປໃສເບິດເນາະ ສະໝໍສະມີ? ແມ່ລາວກໍບໍ່ໄດ້ຄ່ອຍຢູ່ເດ້ພີ່ນ້ອງເອີຍ. ມື້ນີ້ໄປລວມ. ມື້ນີ້ວັນເສົາບໍ? ໂດຍ. ເຈົ້າຊື້ເລກບໍ່? ເຄີຍຊື້ເລກບໍ່? ບໍ່ເຄີຍ. ບໍ່ເຄີຍ. ເພາະວ່າຊື້ບໍ່ໄດ້. ຊື້ບໍ່ ເພິ່ນບໍ່ໃຫ້ຊື້ບໍ່? ໂດຍ. ໂອ້ ດີ ດີໆ ການພະນັນດີ ບໍ່ຫຼິ້ນກໍແຮ່ງດີ ເປັນອະບາຍະມຸກ. ເວລາເພິ່ນໃຫ້ໄປຊື້ກໍໄປຊື້ບໍ່ເປັນ. ໄປຊື້ບໍ່ເປັນ. ໂດຍ. ບໍ່ຮູ້ຊ້ຳວ່າເຂົາໃສ່ແບບໃດ. ດີແລ້ວ ບໍ່ຕ້ອງຢາກຮູ້ດອກຫຼ້າເອີຍ. ເປັນແນວໃດ ເມື່ອຍບໍ່ມື້ນີ້? ບໍ່ຄ່ອຍເມື່ອຍປານໃດ ມື້ນີ້ກໍລູກຄ້າບໍ່ຄ່ອຍຫຼາຍ. ລູກຄ້າບໍ່ຄ່ອຍຫຼາຍປານໃດ. ໂດຍ. ມື້ໃດລູກຄ້າຫຼາຍ? ເປັນບາງມື້ບາງຊ່ວງ ຂ້ອຍກໍບໍ່ຮູ້ຄືກັນ. ແລ້ວແຕ່. ໂດຍ. ແລ້ວແຕ່ເນາະ. ໂດຍ. ຂາຍເຄື່ອງກໍ່ສ້າງນີ້ມັນເວົ້າຍາກ ບາງມື້ກະບັງເອີນແບບ ຄືພີ່ນ້ອງໜ້າຈະຮູ້ແຫຼະ ເອົ້າ ຖ້າເຈີຊ່ວງຄົນເຮັດເຮືອນກໍຫຼາຍເນາະ. ໂດຍ. ເຂົາເຈົ້າມາຊື້ເຄື່ອງ ໄປຊື້ສັງກະສີ ຊື້ຕະປູ. ຫຼາຍສຸດກໍເຫັນຄົນຈີນ. ບໍ? ໂດຍ ຄົນຈີນເຂົາມາຊື້ເຄື່ອງ. ເພິ່ນເຮັດໂຮງງານເດ້ ແມ່ນບໍ່? ໂຮງງານຢູ່ລຸ່ມນະ. ໂດຍ. ຢູ່ດ່ານນະ. ໂອເຄ ໃສ່ເສື້ອແດງແຮງລິດມານີ້. ມື້ວານນີ້ເສື້ອສີດຳແມ່ນບໍ່? ແມ່ນແຫຼະ. ໂດຍ. ມື້ວານນີ້ສີດຳ ວານນີ້. ໄຄເດ້ຕິນ້ອງເປັນໄອຫະ? ໄຄແດ່ໜ້ອຍໜຶ່ງ. ເຈົ້າກິນຫຍັງຈັ່ງໄຄ? ກິນ ບໍ່ຮູ້ຈັກພາສາລາວເອີ້ນນະ ຖ້າເປັນພາສາລາວເທິງກະອາຊາຍ. ອາຊາຍ. ໂດຍ. ມັນເປັນຫຍັງ? ເປັນໝາກໄມ້ ເປັນແນວໃດ? ເປັນຮາກໄມ້ ໃບໄມ້ ໃບຕອກ ເປັນຢາບໍ່ ຫຼືເປັນແນວໃດ? ບໍ່ແມ່ນ ປົກກະຕິລະ ຈຸມຄົນລາວເທິງຄືຈຸມຂ້ອຍນີ້ ເຂົາຊິໃສ່ກິນກັບ ຫຼືວ່າເປັນຕຳແບບນີ້ຫັ້ນນະ ຕຳໝາກມ່ວງເຂົາກໍໃສ່ຄືກັນ ຫຼືວ່າຕຳມະຂາມ. ມັນເປັນແບບໃດ? ບໍ່ຮູ້. ເວົ້າຍາກເດ້ບາດ. ໂດຍ. ເປັນຜັກ ເປັນຫຍ້າ ເປັນໃບໄມ້ ເປັນເຄືອບໍ່ ຫຼືເປັນແບບໃດ? ມັນຊິຄ້າຍໆເປັນກັບ ເຈົ້າໄປເອົາຢູ່ໃສເອົາ? ຢູ່ເຮືອນຍ່າ ຍ່າເປັນຄົນເຜົາໃຫ້. ຍ່າເຜົາໃຫ້ເຈົ້າ? ໂດຍ. ມັນເປັນໝາກໄມ້ບໍ່ ຫຼືເປັນແບບປະມານໃດ? ມັນຄືກັບຫົວສີ ຄ້າຍກັບວ່າຫົວສີຂາວ. ອໍ ມັນຄືຕົ້ນຫົວສີໄຄນີ້ບໍ່? ເຈົ້າຫົວຈັ່ງໄຄບໍ່ຈັກດອກບໍ່? ມັນອັນນັ້ນເດ້ ເວລາເຮົາໃສ່ກັບ ຂ້ອຍເອີ້ນບໍ່ເປັນ. ຊິມັນໃສ່ຕົ້ມປາບໍ່? ບໍ່ແມ່ນ. ບໍ່ແມ່ນ ມັນເປັນແບບ ຂ້ອຍກໍບໍ່ຮູ້ຄືກັນ ໃຫ້ຂ້ອຍໄປເອົາບໍ່? ບໍ່ ຢ່າດອກ ຢ່າດອກ. ແຕ່ວ່າເຈົ້າກິນດີແມ່ນບໍ່? ດີ. ເອົາແລ້ວ ດີໄດ້ປະມານໜຶ່ງ ແຕ່ບໍ່ດີຫຼາຍດອກ. ມື້ໜ້າເຈົ້າເອົາມາໄວ້ເຮືອນເຈົ້າກໍໄດ້ ຊິໄດ້ຈັກ. ໂດຍ. ເພື່ອເປັນໄອແລ້ວເພື່ອຊິໄດ້ກິນນຳ. ແຕ່ວ່າຈ້ຳໃສ່ເກືອແບບມັນຂົມແຮງ. ຂົມບໍ່? ເປັນລົດຊາດຂົມບໍ່? ມັນຊິຂົມໆໜ້ອຍໜຶ່ງ ແລ້ວມັນຊິແບບ ມັນເປັນໃນຄໍເຮົາຫັ້ນນະ. ອະທິບາຍແບບບໍ່ເປັນຄືກັນ. ໂອເຄ ໂອເຄ ບໍ່ເປັນຫຍັງ. ພີ່ນ້ອງເອີຍ ອັນນ່າ ຈື່ຂ້ອຍແລ້ວຕິ? ໂດຍ ຈື່ໄດ້ ຈື່ຊື່ແລ້ວຕິ? ໂດຍ. ມາສອງສາມມື້ແລ້ວ ຍັງວ່າຍັງບໍ່ຈື່. ຈື່ແລ້ວ. ຈື່ແລ້ວບັດນີ້ເນາະ ຈື່ໄດ້ແລ້ວເນາະ. ເອີ ໂອເຄ ໂອເຄ ໂອເຄ. ອ້າຍຊື່ບ່າວລີແມ່ນບໍ່? ໂດຍ ໂອເຄ. ແລ້ວບ່າວຫຍັງມາຫາອີກວານນີ້? ເປັນບ່າວສຽງ. ບ່າວສຽງ ໂອເຄ. ໂດຍ. ບ່າວຫຍັງອີກ? ເໝິດ ມີແຕ່ມາວານນີ້ບໍ່? ໂດຍ. ບ່າວຕູນນຳ. ໂອເຄ ໂອເຄ. ຈື່ແລ້ວຊັ້ນນະ ໄຄຢູ່. ໂດຍ. ມາເລື້ອຍແລ້ວກໍເລີ່ມຈື່ ເລີ່ມບໍ່ອາຍກ້ອງບໍ່ອາຍຫຍັງແລ້ວຕິ? ໂດຍ. ເລີ່ມລຶ້ງໆແດ່ເນາະ. ໂດຍ. ເພາະວ່າອ້າຍເຫັນມາຊ່ວງແລກໆນະ ເຈົ້າກໍບໍ່ຄ່ອຍແບບ ບໍ່ຄ່ອຍເບິ່ງກ້ອງປານໃດຫັ້ນນະ. ໂດຍ. ເອີ ມັນຢາກເຂີນຢາກອາຍໜ້ອຍໜຶ່ງເນາະ. ໂດຍ. ເອີ ເຫັນທີມງານມາໃໝ່ໆເລີຍ ນ້ອງກໍຢາກກົ້ມໆໜ້າໜ້ອຍໜຶ່ງ ມັນບໍ່ລຶ້ງເດ້ຊັ້ນນະ. ໂດຍ. ເຫັນຢູ່ບໍ່ ຖ້າທີມງານມາຊ່ອຍແຖວນີ້ກໍເຫັນເລື້ອຍໆຢູ່ແມ່ນບໍ່? ໂດຍ. ເຫັນຢູ່ຕິ? ເຫັນຢູ່ ເວລາຕອນແລງໆ ຈຸອ້າຍມາ. ໂດຍ. ນ້ອງມາແຕ່ວຽກ ແລ້ວກະເຫັນຕະຫຼອດຢູ່. ໂດຍ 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 ໂດຍ. ໄດ້ເບິ່ງຢູ່ບໍ່ຄລິບຕົວເອງມື້ຄືນນີ້? ໄດ້ເບິ່ງໝົດ. ໄດ້ເບິ່ງຢູ່. ໂດຍ ຄລິບກ່ອນໜ້ານັ້ນກະເບິ່ງຢູ່. ເບິ່ງຢູ່. ໂດຍ. ງາມຢູ່ບໍ່ຕົວເອງຢູ່ໃນກ້ອງ? ບໍ່ຄ່ອຍງາມປານໃດ. ບໍ່ຄ່ອຍງາມປານໃດ. ໂດຍ. ຕົວຈິງງາມກວ່າບໍ່? ບໍ່ງາມ ແຮງກະເຕັກ. ເອີ ບ້າ ອ້າຍກໍວ່າກ້ອງອ້າຍງາມຢູ່ເດ້. ເລັ່ງແສງເລັ່ງຫຍັງໃຫ້ຢູ່ເດ້. ເອີ ເຈົ້າ ນ້ອງ ອັນນີ້ ນ້ອງຫຼ້ານ້ອຍ ນ້ອງນ້ຳ ນ້ອງຫຍັງນີ້ ຮູ້ຈັກກັນບໍ່? ຮູ້ກັນຢູ່ ແຕ່ແບບບໍ່ຄ່ອຍສະໜິດກັນປານໃດ. ບໍ່ຄ່ອຍລຶ້ງກັນປານໃດ. ໂດຍ ແຕ່ຖ້າແບບເຫັນກັນແບບນີ້ກະຊິຍິ້ມໃສ່ກັນຢູ່ ຫຼືວ່າຊິທັກທາຍກັນໜ້ອຍໜຶ່ງຢູ່. ໃຜທີ່ເຈົ້າລຶ້ງກັນອີ່ຫຼີ? ຫຶ? ໝູ່ເຈົ້າຢູ່ໃສເບິດ ໄປໃສເບິດ? ໝູ່ຂ້ອຍຫັ້ນຢູ່ເຮືອນໂຕທຳອິດຕອນອ້າຍມານັ້ນ ກາຍຂົວຫັ້ນເດ້ ແບບອ້າຍມາແຕ່ພຸ້ນລະ ແຖວຂົວຫັ້ນ ຢູ່ເບື້ອງນີ້ຄືກັນ. ຂົວໂຕໃດເດ້ບາດນີ້? ຂົວຢູ່ຫັ້ນເດ້. ຂົວຢູ່ທາງໃຫຍ່ຫັ້ນບໍ່? ໂດຍ. ເພິ່ນເອົາຜົວແລ້ວ? ຍັງ. ຍັງຢູ່. ໂດຍ ເປັນລຸ້ນນ້ອງ ແຕ່ວ່າສະໜິດກັນຢູ່. ສະໜິດກັນຢູ່. ໂດຍ. ເພິ່ນເຮັດຫຍັງຫາ ເພິ່ນເຮັດຫຍັງ? ເພິ່ນໄປສວນຄືກັນ ແບບບາງເທື່ອກະໄປຖາງໄຮ່ບໍ? ໄປຖາງໄຮ່. ໂດຍ. ອັນ ສ່ຳກັນບໍ່ກັບເຮືອນເຈົ້ານະ ເຮືອນເພິ່ນ? ເຮືອນເພິ່ນຊິໃຫຍ່ກວ່າ. ໃຫຍ່ກວ່າແດ່ຈັກໜ້ອຍຢູ່. ໂດຍ. ໂອເຄ ຍັງຜູ້ດຽວຫັ້ນບໍ່ ບໍ່ທັນໄດ້ເອົາຜົວປະ? ຍັງປະມານ ຈຸເຂົາເປັນລຸ້ນນ້ອງ ຍັງປະມານສາມສີ່ຄົນ ໝູ່ຢູ່ພຸ້ນນະ. ສະແດງວ່າເຈົ້າຄົບໝູ່ລຸ້ນນ້ອງ. ໂດຍ. ແຕ່ລຸ້ນດຽວກັນເອົາຜົວແລ້ວ. ໂດຍ ເພາະວ່າບໍ່ມີໝູ່ຫຼິ້ນນຳແລ້ວ. ບໍ່ມີໝູ່ຫຼິ້ນນຳແລ້ວ. ໂດຍ. ອັນ ໝ່ອງເຈົ້າເຮັດງານເພິ່ນບໍ່ໄດ້ມີມື້ຢຸດໃຫ້ເລີຍບໍ່ລະ? ມື້ວັນທິດນີ້ຊິຢຸດໃຫ້. ມື້ອື່ນ? ໂດຍ. ເອີ ແຕ່ວ່າ ແຕ່ວ່າແບບຈຸມຂ້ອຍເປັນຄົນຄຣິສຕຽນເດ້ ຕ້ອງໄດ້ຢຸດ ແບບເວົ້ານຳຫົວໜ້າກ່ອນເດ້ ເຂົາກໍເລີຍໃຫ້ຢຸດ. ຄັນບໍ່ໄດ້ເປັນຄົນຄຣິສຕຽນກໍຖືວ່າບໍ່ໄດ້ຢຸດເລີຍ. ຕ້ອງແຈ້ງເພິ່ນກ່ອນ. ໂດຍ. ແລະມື້ອື່ນນີ້ເຈົ້າໄປລວມມື້ອື່ນນີ້? ໂດຍ. ລວມແຫຼະ ຈັກໂມງເລີກ ຈັກໂມງວ່າງ ອີ່ຫຍັງຈັ່ງໃດ? ລວມຕັ້ງແຕ່ 8 ໂມງ ເລີກປະມານ 10 ໂມງ ຫຼືວ່າ 11 ໂມງ ປະມານນັ້ນແຫຼະ. ແລ້ວແຕ່ຊິເລີກໄວ ຫຼືວ່າເລີກຊ້າ. ຕອນແລງລວມອີກບໍ່? ຕອນແລງຫັ້ນຊິລວມປະມານ 4 ໂມງ 4 ໂມງແລງ. ຈັກໂມງເລີກບັດນີ້? ປະມານ 5 ໂມງ. ໂອເຄ ສະແດງວ່າບືນເຈົ້າຢູ່ເຮືອນຢູ່ບືນເນາະ ແຕ່ວ່າກໍລວມ ໂດຍ ກໍມີເວລາແບ່ງເວລາໄປລວມແດ່. ໂອເຄ ໂອເຄ ບໍ່ເປັນຫຍັງ. ແຕ່ວ່າຄັນວ່າເຈົ້າບໍ່ແຈ້ງເພິ່ນວ່າວັນອາທິດຢຸດລະແມ່ນ ເວົ້າງ່າຍໆ ວັນອາທິດນີ້ນ້ອງເພິ່ນຂໍຢຸດເອງນະ ທຸກວັນອາທິດເຈົ້າຕ້ອງຢຸດ. ໂດຍ. ຄັນວ່າບໍ່ຂໍເພິ່ນຢຸດ ເພິ່ນກໍບໍ່ໃຫ້ຢຸດ. ໂດຍ ຊິຂາຍຊຸມື້ນະເນາະ. ໂດຍ. ເຈົ້າໄລ່ເງິນເອງອີ່ຫຍັງເອງບໍ່ລະ? ຂາຍ. ໂດຍ ແບບຄັນມີຫົວໜ້າຢູ່ນຳ ແບບຖ້າເຄື່ອງແບບຫຼາຍໂພດ ແບບເຂົາເອົາເປັນປະມານ 7 ລ້ານ ຫຼືວ່າ 10 ລ້ານຂຶ້ນໄປ. ບໍ່ຈັກແນວໄລ່? ຈັກຢູ່ ແຕ່ແບບຢ້ານບໍ່ຖືກຫັ້ນນະ ໃຫ້ເຂົາເຈົ້າໄລ່ແບບສຳບາຍກວ່າ. ມັນພາດມາກໍເສຍດາຍເງິນເພິ່ນອີກເນາະ. ໂດຍ. ເຮັດພາດເພິ່ນອີກ. ຄັນເລັກນ້ອຍນີ້ເຈົ້າໄລ່ໄດ້ຢູ່? ໄດ້. ເພາະວ່າເຄີຍຖາມ. ໂດຍ. ການຄິດເລກ ການລົບເລກຂອງນ້ອງເພິ່ນ ມື້ຄລິບມື້ກ່ອນໆນະ ເພິ່ນກໍໂອເຄ ລົບໄດ້ ບວກໄດ້. ເພິ່ນນອນ ໂດຍ ບໍ່ແມ່ນເພິ່ນນອນຕິ ເພິ່ນຮຽນ ຫຼິ້ນພັນກັນແຫຼະ ບໍ່ລີກະ. ນ້ອງເພິ່ນຮຽນປະມານເດືອນໜຶ່ງບໍ່ ເຈົ້າເວົ້ານຳອ້າຍນະ? ໂດຍ. ເອີ ປະມານເດືອນໜຶ່ງ ປະມານເດືອນໜຶ່ງ ເດືອນປາຍນີ້ແຫຼະ ແລ້ວອອກ. ໂດຍ. ເດັກນ້ອຍເພິ່ນມາຫຼິ້ນ ຄັນບອກວ່າ ກິນນ້ຳກ່ອນ ກິນນ້ຳກ່ອນ ຄ່ອຍໆກິນ. ເອີ ລາວກອກນ້ຳມາກິນ ອ້າຍນຶກວ່າເຈົ້າຊື້ນ້ຳເປັນຂວດ. ເອີ ນ້ຳຂວດໃຫຍ່. ເອີ ໂດຍ ເອີ ກໍໄຄແດ່ແລ້ວ ເຫັນມື້ວານນີ້ເພິ່ນໄອ ໄອແທ້ໄອວ່ານະ ພີ່ນ້ອງ ໄອ້ນ້ອງເພິ່ນ. ໂດຍ. ຕອນເຊົ້ານີ້ກໍຍັງໄອຢູ່ ແຕ່ວ່າຕອນທ່ຽງໆນີ້ມັນຊິເຊົາໆແດ່ໜ້ອຍໜຶ່ງ. ເຈົ້າມັກກິນຂອງຫວານບໍ່? ຈັກຢູ່ລະວ່າຂອງຫວານ ຂະໜົມຫວານ ກາເຟ ນົມ ໂອວັນຕິນ ໂກໂກ້ ອີ່ຫຍັງຊີ້ນະ. ໂກໂກ້ ເຄີຍໄດ້ຍິນຢູ່ ແຕ່ແບບເຄີຍແຕ່ກິນຂອງຢູ່ໃນຮ້ານຫວຽດແຖວບ້ານນີ້. ເຄີຍໄດ້ຍິນຢູ່. ນ້ຳອັດລົມ ນ້ຳເປັບຊີ ນ້ຳຫຍັງຊີ້ມັກກິນຢູ່ບໍ່? ໂດຍ ມັກກິນຢູ່. ຖ້າມີເງິນຊື້ກໍກິນຢູ່. ໂດຍ ແຕ່ວ່າຕ້ອງປະຢັດແດ່ໜ້ອຍໜຶ່ງ ເພາະວ່າບໍ່ຄ່ອຍຢາກປານໃດ ແບບບໍ່ເຄີຍ ມັນກໍແບບວ່າບໍ່ຄ່ອຍຢາກ ຖ້າເຮົາເຄີຍກິນຕະຫຼອດ ມັນກໍຊິຢາກ ມັນ ເວົ້າງ່າຍໆ ເຈົ້າບໍ່ຢາກທຳໂຕໃຫ້ເປັນຄົນຕິດຂອງຫວານ ຕິດນັ້ນຕິດນີ້ ແລ້ວມັນເວລາຢາກມັນຈະບໍ່ມີເງິນຊື້ອີກບັດນີ້. ໂດຍ. ມັນຊິຍາກອີກ. ຢ້ານບໍ່ມີເງິນຊື້ ແບບຢ້ານເປືອງເງິນແດ່ ເຮົາບໍ່ມີເດ້ ຄັນເຮົາຊື້ແບບນັ້ນລະຢ້ານແບບມັນຍາກ ເພາະວ່າເຮົາຕິດແລ້ວ. ເຂົ້າໃຈ. ຄ້າຍໆຄົນສູບຢາຊະ ສູບບຸຫຼີ່ ສູບອີ່ຫຍັງນີ້ ແບບວ່າກໍບໍ່ໄດ້ຄິດຢາກ ເຫັນໝູ່ສູບກໍສູບນຳຊີ້ນະ ສູບບຸຫຼີ່ ສູບຢາ ແລ້ວພໍມັນສູບແລ້ວມັນຕິດໄດ້ບັດນີ້ ຕິດແລ້ວ ໂດຍ ມັນຕ້ອງໄດ້ຊື້ຕະຫຼອດ. ຄ້າຍໆຄົນກິນທຸລຽນ. ຈັກເຄີຍກິນຢູ່ລະວ່າທຸລຽນ? ຕອນນັ້ນຢູ່ຮ້ານບ້ານສະໝູນຫັ້ນ ເອື້ອຍຄົນຢູ່ບ້ານນີ້ແບບລາວຊື້ມາໃຫ້ ເຄີຍກິນຢູ່ ແຕ່ເຄີຍກິນເປັນເຄ້ກ ເຄ້ກທຸລຽນເອົາ. ໂດຍ. ໂດຍ. ເອີ ເປັນເຄ້ກ ເຄ້ກທຸລຽນ. ໂດຍ ແຕ່ວ່າແບບມັນບໍ່ຄ່ອຍແຊບປານໃດ. ມັນກໍບໍ່ຄືທຸລຽນຈິງແຫຼະເນາະ. ໂດຍ ບໍ່ຮູ້ຄືກັນ. ບໍ່ເຄີຍກິນ? ບໍ່ເຄີຍກິນ ກິນແຕ່ເຄ້ກ. ໂດຍ. ເຄີຍເປົ່າເຄ້ກວັນເກີດຢູ່ຕິ? ບໍ່ເຄີຍ. ຈື່ວັນເກີດຢູ່ລະວະ? ຈື່ໄດ້. ອີກດົນບໍ່ວັນເກີດເຈົ້ານີ້? ຍັງອີກດົນ ກວ່າຊິຮອດເດືອນ 8. ເດືອນ 8. ໂດຍ ເດືອນກໍລະກະດາເດ້ ບໍ່ລີ ຕາມບໍ່ລີໄດ້. ວັນທີຫຍັງເກາະເຈົ້າເວົ້າ? ວັນທີ 20. ວັນທີ 20. ໂດຍ. ວັນທີ 20 ເດືອນ 8 ເນາະ. ໂດຍ. ໂອເຄ. ອ້າຍຊິເຊັກໃຫ້. ມີພີ່ນ້ອງເພິ່ນສົ່ງມາບອກຢູ່ມື້ນະວ່າ ເພິ່ນໄລ່ໄດ້ປັບໆໆໆ ຄາວດຽວ. ວັນທີ 20 ເດືອນ 8 ກໍລະກະດາ ວັນທີ 20 ວັນທີ 20 ເນາະ. ໂດຍ. ຕົງກັບວັນຈັນພໍດີ ວັນຈັນ ວັນທີ 20 ກໍລະກະດາ ເປັນວັນເກີດຂອງນ້ອງຫຼ້າເພິ່ນ ພີ່ນ້ອງເອີຍ ເປັນວັນຈັນ. ບໍ່ໄດ້ເຄີຍເປົ່າເຄ້ກເປົ່າຫຍັງ ບໍ່ໄດ້ເຄີຍຈັດວັນກົງວັນເກີດເນາະ. ໂດຍ. ກໍເຂົ້າໃຈຢູ່ ບໍ່ຕ້ອງເວົ້າເຖິງນະ ແມ້ແຕ່ເຂົ້າຊິກິນນີ້ ເຮົາກໍຍັງຫາຊື້ຍາກເລີຍເນາະ. ໂດຍ. ບໍ່ຕ້ອງຮອດພຸ້ນຊະ ເຂົ້າໃຈເຈົ້າຢູ່ດອກ. ແມ້ແຕ່ຊິຊື້ຂອງມາຕ້ອນນ້ອງຕ້ອນນຸ່ງນີ້ກໍຍັງພໍແຮງແຫຼະ. ເອີຍ ພີ່ນ້ອງເອີຍ ໃຜແນະນຳໃຫ້ເຈົ້າໄປເຮັດງານຢູ່ນີ້? ອ້າຍຜູ້ໄປເຮັດວຽກນຳກັນຫັ້ນແຫຼະ. ຄົນໃນບ້ານນີ້? ໂດຍ. ເອີ ໄປທຳອິດເຈົ້າກໍບໍ່ຄ່ອຍເປັນປານໃດ ເລີໆເລໆ ໄດ້ບໍ່? ໂດຍ ແບບຍາກແຮງ ແບບຢາກຂາຍຫຍັງ ຢາກເຮັດຫຍັງກໍບໍ່ເປັນເລີຍ ແບບຢ້ານເຂົາເຈົ້າຮ້າຍແດ່. ແບບຊິຢູ່ຊື່ໆກໍບໍ່ໄດ້ ແບບຕ້ອງເຮັດນັ້ນເຮັດນູ້ນຕະຫຼອດເລີຍ ແບບຕອນມາຕອນທຳອິດຫັ້ນນະ ແບບຊິພັກກໍຢ້ານ ຈົນແບບ ຈົນເຂົ້າໄປຖາມເອື້ອຍ ເຂົາບອກວ່າ ຖ້າບໍ່ມີຄົນນີ້ພັກໄດ້ຢູ່ບໍ່? ແບບເຮົາພັກດົນໆນີ້ຕ້ອງເຮັດຫຍັງນຳແດ່. ລາວກໍບອກໝົດ ແບບທຸກສິ່ງທຸກຢ່າງຢູ່ໃນເຮືອນນີ້ ແບບກວາດນັ້ນກວາດນີ້ ແລ້ວແບບ ໂດຍ ແບບມື້ນີ້ເຮົາກໍກວາດ ມື້ອື່ນເຮົາກໍກວາດ ແບບຈົນແບບກວາດຕະຫຼອດ ແບບຈົນໝົດເດ້. ບັດນີ້ມັນໝົດ ແລ້ວເຮົາກໍຖາມອີກ. ບັດນີ້ເພິ່ນກໍບໍ່ຮູ້ວ່າຊິໃຫ້ເຮົາເຮັດຫຍັງອີກ ກະບອກໃຫ້ເຮົາຢຸດນຳ ເຮັດນຳ ແບບນັ້ນ. ເວລາມີລູກຄ້າກໍຂາຍເຄື່ອງ ເວລາບໍ່ມີລູກຄ້າກໍເບິ່ງຫຼິ້ນໂທລະສັບໄປກ່ອນ ຖ້າໃຫ້ມີລູກຄ້າ. ມີແຕ່ຕອນເຊົ້າຫັ້ນແຫຼະ ກວາດເຮືອນແບບຂີ້ຝຸ່ນຫຼາຍ. ແລ້ວກໍກວາດແຖວໜ້າເຮືອນ ແລ້ວກໍລ້າງຖ້ວຍ ລ້າງຈານ ແລ້ວກໍບາງເທື່ອກໍລ້າງຫ້ອງນ້ຳນຳ. ໂດຍ ໂດຍ ປະມານນັ້ນແຫຼະ ເຮັດໄດ້ເດ້. ໂດຍ ຄວາມໝາຍວ່າເປັນນ້ອງໃໝ່ເຂົ້າໃໝ່ເລີຍ ຊິເຮັດຫຍັງກໍຍັງບໍ່ຖືກໃຈເພິ່ນເນາະ. ໂດຍ ເຂົ້າໃຈຢູ່ດອກ. ເຮັດຫຍັງ ພໍຕໍ່ມານີ້ແບບເຮົາຮູ້ໝົດແລ້ວເດ້ ແບບເຮັດມາຕັ້ງແຕ່ເຊົ້າ ຫຼືວ່າຖູພື້ນບ່ອນເຂົາເຮັດວຽກຫັ້ນ ກະເຮັດຕັ້ງແຕ່ເຊົ້າເລີຍ ຕອນທີ່ເອື້ອຍເຂົາຍັງບໍ່ທັນມາຮອດ. ເພາະວ່າບ່າວລີເອງກໍເຄີຍເປັນລູກນ້ອງເຂົາເຈົ້າມາກ່ອນນະ ເຂົ້າໃຈ. ໂດຍ ເຂົ້າໃຈຫົວອົກຄົນເປັນລູກຈ້າງ ລູກນ້ອງ. ເຈີຂະໜາດວ່າ ຄັນເຈີເຈົ້ານາຍດີກໍດີ ດີຢູ່ ໂດຍ ແຕ່ວ່າເຮົາກໍເກງໃຈເນາະ. ໂດຍ ເກງໃຈ ເຮົາຊິເຮັດຫຍັງກໍຢ້ານມັນລຳບາກຫັ້ນແຫຼະ ແບບ ບໍ່ຄືແລະຮ້ານເຮົາເອງ. ໂດຍ ແບບຢ້ານບໍ່ຖືກໃຈລາວນຳແດ່. ໂດຍ ແລະມັນກໍຄ້າຍໆກັບເມືອຢູ່ເຮືອນປູ່ເຮືອນຍ່ານະ ຕາຍແບບນັ້ນໂລດ. ມັນເປັນເຂີຍເພິ່ນ ເປັນໃພ້ເພິ່ນ. ເຈົ້າໄດ້ເດືອນ 2 ລ້ານແມ່ນບໍ່? ອ້າຍໄດ້ຍິນວ່າ ໂດຍ 2 ລ້ານ ປະມານ 3,000 ບາດ ເປັນເງິນບາດເດີພີ່ນ້ອງເດີ. ແລະເພິ່ນຊິຂຶ້ນໃຫ້ອີກຢູ່ບໍ່ ເພິ່ນວ່າ ຖ້າຢູ່ດົນ? ເພິ່ນບອກວ່າຊິຂຶ້ນໃຫ້ 2 ລ້ານ 5. 2 ລ້ານ 5 ໂດຍ ຍາມໃດເພິ່ນຊິຂຶ້ນໃຫ້? ບໍ່ຮູ້ຄືກັນ ຄັນບໍ່ແມ່ນເດືອນນີ້ກໍຊິເປັນເດືອນໜ້າ. ແຕ່ວ່າບັດນີ້ນະ ເຈົ້າກະພໍຢູ່ໄດ້ຢູ່ແມ່ນບໍ່ນ້ອງ? ກະໂອເຄຢູ່ກັບງານນີ້ແມ່ນບໍ່? ໂດຍ ກະເລີ່ມຄ່ອງແຄ້ວແດ່ແລ້ວ. ໂດຍ ສິນຄ້າອີ່ຫຍັງກໍເລີ່ມຂາຍໄດ້ແດ່ ຮູ້ຈັກແດ່. ໂດຍ ຄົນມາຖາມຫັ້ນຖາມນີ້ກໍຮູ້ລາຄາເບິດແລ້ວເນາະ. ໂດຍ ບາງອັນກໍບໍ່ໄດ້ຮູ້ ກໍໂທຖາມເບິ່ງ. ໂດຍ ເອົ້າ ຫົວໜ້າບໍ່ໄດ້ຢູ່ຫັ້ນເລີຍບໍ່ຊະ? ບາງເທື່ອກໍຢູ່ ບາງເທື່ອກໍບໍ່ໄດ້ຢູ່. ເພິ່ນມີຫຼາຍຮ້ານນະ ບາງຊົງນີ້ບໍ່? ແບບບໍ່ໄດ້ມີຫຼາຍຮ້ານຢູ່ ແຕ່ແບບຜູ້ໜຶ່ງຫັ້ນເປັນຜູ້ຊາຍ ມີອ້າຍຜູ້ໜຶ່ງເປັນຫົວໜ້າຄືກັນ ແຕ່ລາວມັກຊິຢູ່ບ່ອນໄກ ເຮັດໄກລາວເດ້ ແບບລາວຊິເບິ່ງໄກ່ລາວຫຼາຍກວ່າ. ເພິ່ນມີໄກ່ ລ້ຽງໄກ່ນຳ. ໂດຍ ໂອເຄ ໂອເຄ. ສົມມຸດວ່າຄົນໄປຖາມວ່າ ສັງກະສີແຜ່ນເທົ່າໃດ ເຮົາເຂົ້າໃໝ່ເຮົາກໍຊິບໍ່ຈັກເນາະ. ໂດຍ ຕະປູໂລເທົ່າໃດ ຕະປູກໍມີຫຼາຍຂະໜາດອີກບາດນີ້. ໂດຍ ຕະປູ 8 ຕະປູ 10 ຕະປູອີ່ຫຍັງຕ່າງໆ ຕະປູກຸບບໍ່? ຕະປູໜຶ່ງນະ. ຕະປູນ້ອຍ ຕະປູໃຫຍ່ ໂລອີ່ຫຍັງມັນກໍຊິຕ່າງກັນ ລາຄາກໍຕ່າງກັນອີກ. ໂດຍ ເປັນແບບນັອດກໍມີ ນັອດ. ມີຫຍັງຂາຍດີ? ຄືມື້ນີ້ມີຫຍັງຂາຍດີມື້ນີ້? ຂາຍມື້ນີ້ບໍ່? ບໍ່ຄ່ອຍຂາຍດີປານໃດເລີຍມື້ນີ້ຫັ້ນ ມີແຕ່ຂາຍຕະປູແບບນີ້. ຕະປູ? ໂດຍ ຕະປູ 6 ຕະປູ 5 ຕະປູ 10 ກັບຕະປູ 8. ກໍແລ້ວແຕ່ນະ ຄືບ່າວລີເວົ້າຫັ້ນແຫຼະ. ໂດຍ ແລ້ວແຕ່ຊ່ວງນີ້ ຄືເຂົາເຈົ້າເຮັດເຮືອນຊີ້ກະ ເຂົາເຈົ້າຊິແລ່ນໄປຊື້ ແຕ່ວ່າບາງຄົນກໍຊື້ຢູ່ຮ້ານຢູ່ຫຍັງນີ້ແຫຼະກໍແລ້ວ. ໂດຍ ເດັກນ້ອຍສຽງດັງ ທີ່ສົມມຸດວ່າບອກບໍ່ໃຫ້ເຂົາເຈົ້າຢ່າສຽງດັງ ເວົ້າແນວໃດ? ເວົ້າພາສາລາວເທິງ. ເຈີຕະເບາະ. ເຈີຕະເບາະ. ໂດຍ ເຈີຕະເບາະ ເຈີຕະເບາະ ແມ່ນບໍ່? ເຈີຕະເບາະ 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 ເຈີຕະເບາະ. ໂອເຄ ໂອເຄ ເຈີຕະເບາະ ເຈີຕະເບາະ. ໂອເຄ ໃຫ້ກໍຮູ້ຄືກັນລະເວີຍ. ເຈີຕະເບາະ ເຈີຕະເບາະ ໂດຍ ເຈີຕະເບາະ. ໂດຍ ເຈີຕະເບາະ. ເວົ້າສຽງດັງໆແດ່ ໃຫ້ເວົ້າແນວໃດ? ເຈີຕະເບາະ. ໃຫ້ເວົ້າສຽງດັງຫັ້ນນະ. ກໍຄືກັນຫັ້ນແຫຼະ ແຕ່ພຽງແຕ່ເວົ້າ ແບບພຽງແຕ່ເວົ້າ ມີແຕ່ພຽງເຮົາເວົ້າຫັ້ນດັງກວ່ານີ້ອີກ. ເອົາ ຄັນພາສາລາວໂດດ ຄ່ອຍໆເວົ້ານີ້ລະ ຄ່ອຍໆ ຢ່າສຽງດັງ ແມ່ນບໍ່? ແລະຄັນວ່າເຮົາບອກ ເອົາ ຊິເວົ້າ ເວົ້າສຽງດັງໆແດ່ ເຮົາກໍໃຫ້ເວົ້າສຽງດັງໆແດ່ຊີ້ນະ. ຖ້າເປັນເວົ້າຄ່ອຍໆກະ ກວຍໆ ກວຍ ໆ ໂດຍ ແລະ ຖ້າແບບເວົ້າດັງໆກະແບບ ຕະຕັງເຣງໆ ກະຕັງ ກະຕັງ ເຕຣງເຕຣງ ຕະເບາະເຣງເຣງ ຕະເບາະເຣງເຣງ ໂດຍ. ໂອ້ຍ ອ້າຍກໍງົງ. ໂອເຄ ໂອເຄ ຢາກເວົ້າຫຍັງແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ປະມານນັ້ນເນາະ. ໂດຍ. ກະຍັງຊິໄດ້ຮຽນຮູ້ຫຼາຍຢ່າງຢູ່ນຳນ້ອງເພິ່ນນີ້ກະ ແຕ່ເວົ້າໄປແລ້ວມັນກໍບໍ່ຄ່ອຍຈື່ ແຕ່ວ່າພາສາລາວນີ້ ບາງຄຳນີ້ ເບົາລີກໍເບິ່ງ ເຊື່ອວ່ານ້ອງເພິ່ນບໍ່ເປັນ ເວົ້າ ແຕ່ຟັງບາງທີກໍຮູ້ເລື່ອງແມ່ນບໍ່? ໂດຍ. ແຕ່ວ່າຢາກເວົ້າໃຫ້ແລ້ວເວົ້າບໍ່ເປັນ ແບບມັນເວົ້າບໍ່ເປັນ ແບບສຳນຽງມັນບໍ່ອອກ ເວົ້ານະ. ຫຼາຍຄົນສົ່ງມາຖາມວ່ານ້ອງເພິ່ນມີອາການແບບ ຄືແບບມີອາການເສົ້າໆ ແບບຈັ່ງໃດຫັ້ນນະ ຫຼືວ່າມີເປັນຄົນແບບນີ້ບໍ່? ໂດຍ. ແບບນີ້ ແບບນີ້. ໂດຍ. ເວລາເວົ້າກັບໝູ່ກັບພວກກໍແບບນີ້ບໍ່ ຫຼືວ່າໄຄກວ່ານີ້ແດ່ໜ້ອຍໜຶ່ງ? ຖ້າແບບເວົ້າແບບນີ້ກໍຊິປະມານນີ້ ຖ້າແບບມີເວລາຫົວກໍບໍ່ແມ່ນປະມານນີ້ແຫຼະ. ເວລາຫົວກໍຫົວ. ໂດຍ. ແຕ່ວ່າມັນຫຼາຍຄົນວ່າເບິ່ງເຈົ້າຄືແບບຢາກອອກແບບສະໄຕແບບວ່າເສົ້າໆຫັ້ນນະ ແບບຄືບໍ່ລ່າເລີງຫັ້ນນະ ຄືແບບ ຄືມີຄວາມທຸກນຳຈິດນຳໃຈຫັ້ນນະ. ກໍບໍ່ຮູ້ຄືກັນ. ແຕ່ວ່າປົກກະຕິຂອງເຈົ້າອັນນີ້ເນາະ. ໂດຍ. ເປັນຄົນແບບນີ້ພີ່ນ້ອງເອີຍ. ໂອເຄ ໂອເຄ ມື້ອື່ນເປັນວັນອາທິດ ມື້ອື່ນນີ້ນ້ອງເພິ່ນຢຸດງານ. ໂດຍ. ຢຸດງານ ແລະກະມີການໄປລວມໄປອີ່ຫຍັງຕ່າງໆ. ເອົ້າ ຕົກໃຈເດ້. ໃຜລະ? ໃຜ? ໃຜ? ຄົນຢູ່ໃນບ້ານນີ້ແຫຼະ ເປັນໄວລຸ້ນ. ໄວລຸ້ນກຳລັງຂຶ້ນ ໄວລຸ້ນກຳລັງຫ້າວ. ໂດຍ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ຫັ້ນເນາະ? ໜຶ້ງໝົດແລ້ວ. ໜຶ້ງໝົດແລ້ວບໍ່? ໂດຍ. ນ້ອງເປັນຄົນໜຶ້ງ. ເພາະວ່ານ້ອງກະຊ່ອຍວຽກແດ່ຢູ່ນີ້ຫັ້ນ. ແບບພໍເມືອຈາກວຽກຂຶ້ນມາກະແບບ ເຂົ້າກະນ້ອງເປັນຄົນໜຶ້ງ ແບບລາວສອງຄົນເດ້ ຜູ້ໜຶ່ງກະແບ່ງກັນເຮັດ ຜູ້ໜຶ່ງເປັນຄົນໜຶ້ງເຂົ້າ ຜູ້ໜຶ່ງເປັນຄົນລ້າງຖ້ວຍ. ໂອ້ ແບ່ງງານກັນ. ໂດຍ. ດີ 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 ພີ່ນ້ອງ. ໂອ້ຍ ຕົກໃຈເດ້ຫຳເອີຍ. ເວົ້າແນວໃດກໍ ຢ່າສຽງດັງ ເວົ້າແນວໃດກໍ? ເຈີຕະເບົາ. ເຈີຕະເບາະ. ໂດຍ. ເຈີຕະເບາະ ເຈີຕະເບາະ. ໃຜຄືງາມແທ້ ຜູ້ໃດຄືງາມແທ້ ນ້ອງເຈົ້າບໍ່? ໄປແລ້ວບໍ່ ງາມລະ ຄືນລະ ອາຍລະ. ໂອເຄ ໂອເຄ ແນວນັ້ນເດີ. ໂດຍ. ກໍມີແຕ່ອ້າຍກໍມາຢາມຫັ້ນແຫຼະ ມາຢາມ ເພາະວ່າ ໂດຍ FC ຫຼາຍຄົນກໍເພິ່ນມັກເຈົ້າຫຼາຍຕອນນີ້. ໂດຍ. ເພິ່ນຊື່ນຊອບຊື່ນຊົມໃນໂຕເຈົ້າ ເພິ່ນກຳລັງຕິດຕາມຢູ່. ໂດຍ ຂອບໃຈ. ກຳລັງຕິດຕາມເຄສເຈົ້າຢູ່. ໄດ້ອ່ານຄອມເມັນ ອ່ານເປັນຢູ່ຕິ? ອ່ານບໍ່ເປັນ. ອ່ານບໍ່ເປັນປານໃດ. ໂດຍ. ພໍໄດ້ແຕ່ເບິ່ງ. ໂດຍ. ໃຫ້ຄົນອ່ານ ໃຫ້ໝູ່ອ່ານໃຫ້ຟັງກໍໄດ້. ໂດຍ. ເວລາເບິ່ງ. ໂດຍ ຂອບໃຈທຸກໆຄົນທີ່ຕິດຕາມ ແລ້ວກະຄອມເມັນເດີ. FC ທຸກໆຄົນ. ໃຫ້ຕິດຕາມໄປດົນໆເນາະ. ໂດຍ. ຕິດຕາມໄປດົນໆ ຝາກຕິດຕາມໄປ ດົນໆເດີ. ບໍ່ໄດ້ເມື່ອຍຕິ ຊຸມອ້າຍມາຫາຊຸມື້ນີ້ກໍໄດ້? ບໍ່ໄດ້ເມື່ອຍ. ໂດຍ ຢ້ານວ່າເລີກແຕ່ງງານມາແລ້ວຍັງມາເວົ້ານຳອ້າຍ ຢ້ານວ່າເມື່ອຍກໍບອກກັນເດີເຮີ້ຍ. ບໍ່ໄດ້ເມື່ອຍ ພໍມ່ວນຢູ່. ມ່ວນຢູ່. ໂດຍ. ໂຍ ຢ້ານວ່າເຮັດງານມາເມື່ອຍໆ ຍັງບໍ່ໄດ້ພັກບໍ່ໄດ້ຜ່ອນອີກຢູ່. ໂດຍ. ຢູ່ຫັ້ນກະໄດ້ພັກຢູ່ ແບບວຽກບໍ່ຄ່ອຍຫຼາຍ ເຮົາກະຕ້ອງໄດ້ພັກຢູ່ ແບບນັ່ງຫຼິ້ນໂທລະສັບປະມານນັ້ນນະ. ຄັນແບບມີວຽກຢ່າງອື່ນອີກກະ ແບບເຂົາຢາກໃຊ້ວຽກຢູ່ໃນເຮືອນ ກະມີແຕ່ເອື້ອຍເຂົາເອີ້ນໃຫ້ມາເຮັດນູ້ນເຮັດນີ້ ແຕ່ນີ້ເອື້ອຍເຂົາບໍ່ມາ. ມັນເປັນງານຂາຍເນາະ. ໂດຍ. ມັນເປັນງານຂາຍແລ້ວ ຖ້າບໍ່ມີລູກຄ້າເຈົ້າກໍພັກນະ ຄວາມໝາຍວ່າ ໂດຍ ຖ້າມີລູກຄ້າກໍຂາຍ. ກໍບໍ່ໄດ້ເມື່ອຍປານໃດດອກ ນັ່ງຢູ່ຮົ່ມ. ໂດຍ. ແລ້ວກໍພະແນກແນວມັນໜັກໆນີ້ກໍຜູ້ຊາຍເປັນຄົນຍົກ. ໂດຍ ຜູ້ຊາຍເປັນຄົນຍົກໝົດ. ແຕ່ຖ້າມື້ໃດມື້ໜຶ່ງຫັ້ນ ແບບຄົນແບບບໍ່ຄ່ອຍມາເຮັດວຽກຫຼາຍປານໃດ ກະແບບເຈີລູກຄ້າແບບຍາກແດ່ໜ້ອຍໜຶ່ງຫັ້ນ ແບບເຂົາມາຊື້ປູນ ຫຼືວ່າມາຊື້ສັງກະສີແບບນີ້ ເຂົາກໍແບບຊິໃຫ້ເຮົາເຮັດ. ໂດຍ. ເຂົາເຈົ້າບໍ່ຢາກເຮັດເດ້ ເຮົາແບບຢູ່ຜູ້ດຽວບໍ່ຮູ້ຊິເຮັດແນວໃດ ຢ້ານບໍ່ໄດ້ຂາຍນຳ ກໍຕ້ອງເຮັດ. ຖ້າເປັນຊິຍົກປູນກໍມີແຕ່ແບບຍົກຊ່ອຍເຂົາ ແບບໃຫ້ເຂົາຊ່ອຍນຳ ແບບເຮົາຍົກຜູ້ດຽວບໍ່ໄຫວຫັ້ນເດ້. ໂດຍ. ກໍຕ້ອງໄດ້ຊ່ອຍເຂົານຳ. ຕ້ອງໄດ້ຊ່ອຍກັນ. ໂດຍ. ໂອເຄ ໂອເຄ. ຄືກັບມ້ວນສັງກະສີກໍຄືກັນ. ມ້ວນແລ້ວເອົາລວດມັດ. ໂດຍ. ຍົກຂຶ້ນລົດບາດນີ້. ໂດຍ. ແມ່ນແລ້ວ ເພາະອ້າຍໄປຊື້ຢູ່ຮ້ານໜຶ່ງ ກໍມີຜູ້ຍິງແຫຼະຍົກໃຫ້ຄືກັນ. ໂດຍ. ມັດແລ້ວທັງມັດທັງຍົກໃຫ້ ຮ້ານລຸ່ມພຸ້ນດອກ ແຕ່ວ່າຈັກຮ້ານໃດ ອ້າຍກໍບໍ່ໄດ້ເບິ່ງຄັກ ຮ້ານເຈົ້າຢູ່ ອາດຈະເປັນຮ້ານເທິງບໍ່? ຮ້ານເທິງ ຮ້ານເທິງ ແລ້ວຫຍັບລົງໄປຮ້ານລຸ່ມ. ໂດຍ. ແລ້ວມີທາງລ້ຽວໄປເມືອງນອງຫັ້ນ ບໍ່ແມ່ນຕອນນັ້ນເນາະ? ໂດຍ. ເຈົ້າຢູ່ເທິງພີ້. ໂດຍ. ໂອເຄ ມີແຕ່ທີມງານເພິ່ນກະມາຢາມເຈົ້າຢູ່ ຢ້ານ ໂດຍ. ເພິ່ນຢາກມາຫາເຈົ້າໃນຍາມຄ່ຳ ແລ້ວກະແນວໃດອ້າຍຊິມາຫາໃໝ່ເດີນ້ອງເດີ. ໂດຍ. ຢູ່ດີມີແຮງເດີ. ໂດຍ. ສູ້ໆເດີ. ຂໍໃຫ້ຢູ່ດີມີແຮງຄືກັນ. ເຮັດວຽກເຮັດງານ ເຈົ້າ. ໂດຍ. ເຈົ້າ ເຈົ້າ ແນວໃດກໍຈັ່ງວ່າກັນ. ໂດຍ ໂດຍ ມາ ໄປ ພີ່ນ້ອງ ມີແຕ່ບ່າວລີຂໍໂຕເດີນທາງກ່ອນ. ນີ້ເປັນທາງຫຼັງ ນີ້ທາງຫຼັງກະແປນດີໄດ໋ ເຮືອນນາຊານນ້ອງເພິ່ນກະກ້ຽງກວາຍດີເນາະ ເປັນທາງຫຼັງ. ອັນນັ້ນເຮືອນຈິງ ອັນນີ້ເຮືອນປອມ ຫຼືວ່າເຮືອນຄົວ ກະປະມານນີ້ແຫຼະເນາະ ເຮືອນນ້ອງປັອບເພິ່ນກະໄດ້. ເອົາ ຢູ່ດີມີແຮງເນາະ ເປັນເຄສນ້ອງຄົນໜຶ່ງທີ່ພໍ່ແມ່ພີ່ນ້ອງກຳລັງຕິດຕາມ. ມື້ນີ້ກະບ່າວລີມາຖ່າຍທຳເນາະ ຫວັງວ່າພໍ່ແມ່ພີ່ນ້ອງກຳລັງຖ້າເບິ່ງຄລິບນ້ອງເພິ່ນຢູ່ ຫຼາຍແຮງ FC ເນາະ ທີ່ກຳລັງຕິດຕາມເຄສນ້ອງເພິ່ນ. ຢູ່ດີມີແຮງ ໂຊກໝານລ່ຳລວຍເນາະ ຕິດຕາມເຄສນ້ອງປັອບໃນຕອນຕໍ່ໄປ ວ່າຊິມີຂ່າວດີມາມື້ໃດຈັ່ງໃດກະຈັ່ງວ່າກັນ. ບາຍບາຍເດີພີ່ນ້ອງ.